ຫົວໜ້າສະຖາບັນເລືອດສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໄດ້ເຂົ້າພົບປະໂອ້ລົມປະທານອົງການກາແດງແຫ່ງຊາດລາວ ແລະ ຮ່ວມເຮັດວຽກກັບສະຖາບັນເລືອດແຫ່ງຊາດ. ໃນວັນທີ 26 ພະຈິກ 2025 ທີ່ອົງການກາແດງແຫ່ງຊາດລາວ, ທ່ານ ຢົງ ຊຸນເຊິນ ຫົວໜ້າສະຖາບັນເລືອດສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໄດ້ເດີນທາງມາເຂົ້າພົບປະໂອ້ລົມທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ແລະ ເພື່ອຮ່ວມເຮັດວຽກກັບສະຖາບັນເລືອດແຫ່ງຊາດ ແລະ ພົບປະກັບພາກສ່ວນທີ່ກ່ຽວຂ້ອງ. ຈຸດປະສົງຂອງການມາເຄື່ອນໄຫວພົບປະໃນຄັ້ງນີ້ ແມ່ນເພື່ອມາແລກປ່ຽນບົດຮຽນກ່ຽວກັບວຽກງານປຸກລະດົມບໍລິຈາກເລືອດ, ຕອບສະໜອງເລືອດທີ່ປອດໄພ ແລະ ການຮ່ວມມືເຊິ່ງກັນແລະກັນ. ພ້ອມນັ້ນ, ທ່ານ ຄຳລາວັນ ຈັນທະລາວັນ ໄດ້ໃຫ້ຮູ້ວ່າ ວຽກງານການປຸກລະດົມບໍລິຈາກເລືອດ ແລະ ສະໜອງເລືອດປອດໄພໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນນີ້ແມ່ນໄດ້ມີການສົ່ງເສີມການບໍລິຈາກເລືອດແບບສະໝັກໃຈ ໂດຍບໍ່ຮຽກຮ້ອງຄ່າຕອບແທນ ແລະ ຮັບປະກັນການສະໜອງເລືອດທີ່ປອດໄພ ແລະ ພຽງພໍໃນຂອບເຂດທົ່ວປະເທດ. ເຊິ່ງສະຖາບັນເລືອດແຫ່ງຊາດຍັງໄດ້ສ້າງຂະບວນການໃນວັນສຳຄັນຕ່າງໆຂອງພັກຂອງຊາດ ແລະ ສາກົນ ໄດ້ຈັດກອງປະຊຸມຝຶກອົບຮົມໃຫ້ຜູ້ປະສານງານຮ່ວມກັບບັນດາໂຮງຈັກໂຮງງານ ແລະ ຫົວໜ່ວຍທຸລະກິດ ໂດຍມີຜູ້ບໍລິຈາກເລືອດໃນກຸ່ມເປົ້າໝາຍ. ເຖິງແມ່ນວ່າຈະມີຜົນສຳເລັດໃນຫຼາຍໆດ້ານ, ແຕ່ກໍຍັງມີບັນຫາສິ່ງທ້າທາຍທີ່ສະຖາບັນເລືອດແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງຕ້ອງໄດ້ຮ່ວມກັນເອົາໃຈໃສ່ແກ້ໄຂຊ່ວຍກັນ, ໂດຍສະເພາະສາມເຫດຜົນຫຼັກທີ່ບໍ່ຢາກບໍລິຈາກເລືອດຄື ໜຶ່ງ ຢ້ານ ແລະ ບໍ່ທັນເຂົ້າໃຈກ່ຽວກັບການບໍລິຈາກເລືອດທີ່ເລິກເຊິ່ງ, ສອງ ຄິດວ່າເປັນເລື່ອງທີ່ໄກໂຕ, ບໍ່ໄດ້ກ່ຽວຂ້ອງ ແລະ ບໍ່ຈຳເປັນ, ສາມ ຕ້ອງໄດ້ຮັບອະນຸຍາດຈາກຜູ້ປົກຄອງ ຫຼື ຕ້ອງໄດ້ຮັບການຊຸກຍູ້ຂອງຄະນະນຳກົມກອງ. ຈາກນັ້ນທັງສອງຝ່າຍກໍໄດ້ຮ່ວມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາໃນຫຼາຍບັນຫາ ເພື່ອເປັນແນວທາງໃນການປັບປຸງແກ້ໄຂແຜນການປຸກລະດົມຜູ້ບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຄ່າຕອບແທນ, ເປັນປົກກະຕິ ແລະ ຕໍ່ເນື່ອງ, ເພື່ອໃຫ້ສັງຄົມໄດ້ຮັບຮູ້ເຂົ້າໃຈ, ເຫັນໄດ້ຄວາມໝາຍສຳຄັນຈຳເປັນ ແລະ ຫັນມາຮ່ວມກັນປະກອບສ່ວນບໍລິຈາກເລືອດໃຫ້ນັບມື້ນັບຫຼາຍຂຶ້ນ, ພຽງພໍສາມາດຕອບສະໜອງກັບຄວາມຕ້ອງການ.